ລາຍການເພື່ອຊາວກະສິກອນ. ລາຍການນີ້ອອກອາກາດໃຫ້ທ່ານຮັບຟັງທຸກໆມື້ ເລີ່ມເວລາ 17 ໂມງ 30 ນາທີ ເຖິງ 18 ໂມງ. ສະບາຍ ເຢັນສະບາຍຊາວນາ ເຢັນສະບາຍ ເຢັນສະບາຍຊາວນາ. ມີແຕ່ແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ສຳເລັດ ແລະ ບັນລຸເປົ້າໝາຍສະຫັດສະວັດດ້ານການພັດທະນາເທົ່ານັ້ນ, ປະເທດເຮົາຈຶ່ງຈະມີເງື່ອນໄຂຫຼຸດພົ້ນອອກຈາກສະຖານະພາບດ້ອຍພັດທະນາໃນປີ 2020 ໄດ້ ແລະ ຈຶ່ງຈະມີພື້ນຖານເພື່ອນຳພາປະເທດກ້າວຂຶ້ນຕາມທິດຫັນເປັນອຸດສາຫະກຳ ແລະ ທັນສະໄໝ. ເມກໝອກມືດມົວທົ່ວແນວ. ເອີ ລຸງ ເຮັດຫຍັງຫັ້ນລຸງ? ໂອ້ ສີດຢາຂ້າແມງໄມ້ຕົວຫຼານເອີຍ ເກີນວ່າມັນກະດັດກະດໍ້ຊະ. ອ້າວ ຄັນຊັ້ນລຸງຄືບໍ່ເອົາຜ້າອັດປາກອັດດັງແດ່ຊັ້ນນາ? ເພາະວ່າຢາຂ້າແມງໄມ້ມັນມີສານເຄມີທີ່ເປັນອັນຕະລາຍຕໍ່ສຸຂະພາບຂອງເຮົາໄດ໋. ຄັນຊັ້ນລຸງກໍຊິເຮັດດຽວນີ້ແຫຼະ. ຂອບໃຈຫຼານຫຼາຍໆເດີທີ່ໄດ້ຕັກເຕືອນ. ຢາປາບສັດຕູພືດໃຊ້ ຈົ່ງລະວັງໄພຊິຕາມຕອດ ເປັນປອດ ຫຼື ອ່ອນເພຍປ່ວຍລົ້ມ ບໍ່ສົມກຸ້ມຄ່າປົວ. ຊາວກະສິກອນເປັນເຈົ້າການສ້າງຄອບຄົວບ້ານແບບຢ່າງ ແລະ ສ້າງວັດທະນະທຳທາງດ້ານຈິດໃຈຢູ່ຊົນນະບົດ. ສະບາຍດີທ່ານຜູ້ຟັງທີ່ຮັກແພງທຸກໆທ່ານ. ສະບາຍດີທ່ານຜູ້ຟັງທີ່ຮັກແພງ ແລະ ຄິດຮອດຄິດເຖິງທຸກໆທ່ານ. ກໍຍິນດີນຳພາທ່ານເຂົ້າສູ່ລາຍການເພື່ອຊາວກະສິກອນ ທາງວິທະຍຸກະຈາຍສຽງແຫ່ງຊາດລາວເຊັ່ນເກົ່າ, ເຊິ່ງແມ່ນວິທະຍຸກະຈາຍສຽງແຫ່ງຊາດລາວ ຮ່ວມກັບກະຊວງກະສິກຳ ແລະ ປ່າໄມ້ ຜະລິດຂຶ້ນມາ. ຖາວອນ ອິນທະສອນ ແລະ ສົມບັດ ໄພສີ ດຳເນີນລາຍການສູ່ທ່ານຟັງ. ຈຸດປະສົງກໍເພື່ອເຜີຍແຜ່ໃຫ້ປະຊາຊົນຮັບຮູ້ຂໍ້ມູນຂ່າວສານກ່ຽວກັບແນວທາງນະໂຍບາຍຂອງພັກ, ແຜນຍຸດທະສາດ, ລະບຽບການ ແລະ ນິຕິກຳຕ່າງໆຂອງລັດ, ກໍຄືຂອງກະຊວງກະສິກຳປ່າໄມ້. ນອກຈາກນີ້ຫັ້ນກໍຍັງມີໜ້າທີ່ໂຄສະນາຜົນງານການເຄື່ອນໄຫວວຽກງານຂອງກະຊວງກະສິກຳປ່າໄມ້, ກະສິກຳປ່າໄມ້ແຂວງ, ເມືອງ, ວຽກດີຄົນເດັ່ນ, ຄອບຄົວຕົວແບບ ທາງດ້ານການຜະລິດ, ການປູກ, ການລ້ຽງ ແລະ ອື່ນໆ ຢູ່ໃນຂົງເຂດກະສິກຳປ່າໄມ້ທົ່ວປະເທດ. ທ່ານຜູ້ຟັງທີ່ຮັກແພງ, ປະຊາຊົນລາວຫຼາຍກວ່າເຄິ່ງໜຶ່ງກະຍັງຖືເອົາວຽກງານກະສິກຳເປັນພື້ນຖານໃນການສ້າງເສດຖະກິດຄອບຄົວຂອງຕົນ, ຈະດ້ວຍການປູກການລ້ຽງ ຕາມແຕ່ລະເງື່ອນໄຂຂອງແຕ່ລະຄອບຄົວ. ບາງຄົນກໍຖືເອົາການລ້ຽງສັດໃຫຍ່ປະເພດງົວຄວາຍເປັນການສ້າງເສດຖະກິດ, ແຕ່ການລ້ຽງນັ້ນພັດຍັງພົບກັບຄວາມຫຍຸ້ງຍາກຫຼາຍ, ບາງບ່ອນພັດປະເຊີນກັບບັນຫາພະຍາດພະຍຸສັດລະບາດ, ສັດລ້ຽງລົ້ມຕາຍໄປຍ້ອນພະຍາດ, ເຮັດໃຫ້ການດຳລົງຊີວິດພົບຄວາມຫຍຸ້ງຍາກ, ຍ້ອນເຮົາຍັງບໍ່ທັນຮູ້ ແລະ ກໍບໍ່ເຂົ້າໃຈເຖິງຜົນຮ້າຍຂອງພະຍາດພະຍຸສັດ. ເຊິ່ງເມື່ອວານນີ້ທາງລາຍການກໍໄດ້ນຳສະເໜີສະພາບການລະບາດ ແລະ ທີ່ມາຂອງພະຍາດປາກເປື່ອຍລົງເລັບໃຫ້ທ່ານໄດ້ຮູ້ແລ້ວ. ດັ່ງນັ້ນ ລາຍການມື້ນີ້ຈະນຳສະເໜີໃຫ້ທ່ານໄດ້ຮູ້ກ່ຽວກັບເວລາມັນເກີດການລະບາດ ແລະ ມີສັດຕາຍຍ້ອນພະຍາດແລ້ວ ເຮົາຄວນເຮັດແນວໃດ, ຕະຫຼອດຮອດການປິ່ນປົວສັດທີ່ເປັນພະຍາດດ້ວຍຕົນເອງແນວໃດ ໃຫ້ທ່ານໄດ້ຟັງ. ການກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດຮອບດ້ານ ແມ່ນມາດຕະການຍຸດທະສາດເພື່ອສ້າງຄວາມໝັ້ນຄົງໃຫ້ແກ່ລັດປະຊາທິປະໄຕປະຊາຊົນຂອງພວກເຮົາໃນສະເພາະໜ້າ ແລະ ຍາວນານ. ຖ້າບໍ່ກໍ່ສ້າງຮາກຖານການເມືອງ ແລະ ບໍ່ພັດທະນາຊົນນະບົດ, ກໍບໍ່ຕ້ອງເວົ້າເຖິງການສ້າງຄວາມຮັ່ງມີຜາສຸກໃຫ້ແກ່ປະຊາຊົນລາວບັນດາເຜົ່າ ແລະ ຄວາມມັ່ງຄັ່ງເຂັ້ມແຂງຂອງປະເທດຊາດ. ພໍ່ມັນເອີຍ ພໍ່ມັນ! ເຈົ້າເຫັນລູກເຮົາບໍ່ເຮີ? ບໍ່ ຂ້ອຍບໍ່ເຫັນໃດ໋. ຕາຍແລ້ວ ບໍ່ແມ່ນມັນໄປຫຼິ້ນຢູ່ຫົນທາງພຸ້ນຫວານາງເຮີ? ໂອ້ຍ ລູກໃຜເນາະບາດນີ້ເນາະ. ເປັນຫຍັງຈຶ່ງວ່າປະປ່ອຍລູກໃຫ້ຫຼິ້ນຕາມຖະໜົນຫົນທາງຈັ່ງຊີ້ ຄືບໍ່ເບິ່ງບໍ່ແຍງເອົາລູກແດ່? ຄັນຖ້າວ່າຂ້ອຍບໍ່ມີສະຕິແດ່ ລູກເຈົ້າຕາຍແລ້ວໃດ໋. ໂອ້ຍ ລູກເອີຍ ເປັນຫຍັງຈັ່ງຄ່ອຍເປັນຈັ່ງຊີ້ເນາະ? ເນາະໆໆໆ ລູກເອີຍ ຈັ່ງແມ່ນເຮົາບອກບໍ່ໃຫ້ມາຫຼິ້ນຫົນທາງກໍຍັງມາຢູ່. ໄປເມືອ. ບໍ່ຄວນປະປ່ອຍລູກໄປຫຼິ້ນຖະໜົນຫົນທາງຕາມລຳພັງໃຈ ເພາະຈະເກີດອຸບັດຕິເຫດເຖິງແກ່ຄວາມຕາຍໄດ້. ຫັ້ນລະ. ໂອ້ຍ ຈະແມ່ນເຈົ້າຈົ່ມແຕ່ເສຍເຖົ້າແຕ່ເສຍແທ້ໆເນາະ ເຈົ້າກໍໄດ້ເນາະ. ເຈົ້າກໍມືນຕາເບິ່ງແດ່ດູ ມັນແຈ້ງແລ້ວນະນີ້ນາ. ແມ່ນເຈົ້າຟ້າວໄປເຮັດຫຍັງກໍເຮີ? ອ້າວ ກໍຟ້າວໄປເຮັດວຽກເຮັດງານລະບໍ? ເພິ່ນກໍຍັງວ່າຕື່ນແຕ່ເດິກລຸກແຕ່ເຊົ້າ ມັນໄດ້ວຽກຫຼາຍແນວ. ອີກຢ່າງໜຶ່ງກໍເພື່ອສ້າງເສດຖະກິດຄອບຄົວໃຫ້ເຂັ້ມແຂງຈັ່ງໃດລະ. ໂດຍລວມແລ້ວຫັ້ນ ສະພາບການລະບາດພະຍຸພະຍາດສັດຢູ່ປະເທດເຮົາໃນປັດຈຸບັນ ເຫັນວ່າອ່າວມີຄວາມສ່ຽງ ເນື່ອງຈາກວ່າການປ່ຽນແປງຂອງດິນຟ້າອາກາດ ຈຶ່ງເປັນສາເຫດເກີດການລະບາດຂອງພະຍາດພະຍຸສັດ ເປັນຕົ້ນກະແມ່ນພະຍາດປາກເປື່ອຍລົງເລັບຢູ່ໃນຝູງສັດໃຫຍ່ ປະເພດງົວຄວາຍ ໝູ ແກະ ແລະ ແບ້ ເຊິ່ງຜ່ານມາຫັ້ນເກີດການລະບາດຢູ່ແຂວງຫົວພັນ ແລະ ໄຊຍະບູລີ. ແຕ່ວ່າປັດຈຸບັນນີ້ກໍແມ່ນສາມາດຄວບຄຸມໄດ້ແລ້ວ. ໃນກໍລະນີທີ່ວ່າມີການລະບາດພະຍາດພະຍຸສັດຂຶ້ນມາ, ສິ່ງທີ່ຊາວກະສິກອນພວກເຮົາຄວນເຮັດ ແລະ ບໍ່ຄວນເຮັດນັ້ນຄືແນວໃດ? ກ່ຽວກັບບັນຫານີ້, ທ່ານ ສີແສງ ຂຸນສີ ຮອງຫົວໜ້າກົມລ້ຽງສັດ ແລະ ການປະມົງ ກະຊວງກະສິກຳປ່າໄມ້, ຜູ້ຊ່ຽວຊານດ້ານການຮັກສາສຸຂະພາບສັດ ເວົ້າໃຫ້ຮູ້ວ່າ. ໃນກໍລະນີຫາກມີການລະບາດຂອງພະຍາດປາກເປື່ອຍລົງເລັບນີ້, ອັນທີໜຶ່ງ ພວກເຮົາຄວນຈະເຮັດແມ່ນວ່າ ເຮົາຕ້ອງຄວບຄຸມການເຄື່ອນຍ້າຍສັດ ບໍ່ໃຫ້ເຄື່ອນຍ້າຍ. ພ້ອມດຽວກັນນັ້ນແມ່ນວ່າບໍ່ໃຫ້ຂ້າສັດ, ບໍ່ໃຫ້ຂ້າສັດເພື່ອບໍລິໂພກ, ອັນນີ້ແມ່ນເດັດຂາດບໍ່ໃຫ້ເຮັດ, ເພາະວ່າມັນສາມາດໄປນຳຊີ້ນກໍໄດ້ເນາະ, ໄປນຳຜະລິດຕະພັນສັດຕ່າງໆ. ບັນທາງເມືອງເຮົາ ຫຼືວ່າຫ້ອງການກະສິກຳປ່າໄມ້ເມືອງເຮົາຕ້ອງເຮັດ ຫຼືວ່າບ້ານອຳນາດການປົກຄອງເຮົາຕ້ອງເຮັດ, ຕ້ອງແມ່ນແຈ້ງປະກາດເປັນເຂດພະຍາດລະບາດຂອງພະຍາດປາກເປື່ອຍລົງເລັບຢູ່ເຂດນັ້ນ ເພື່ອໃຫ້ບັນດາບ້ານໃກ້ຄຽງ ຫຼືວ່າເມືອງໃກ້ຄຽງຮູ້ວ່າເຂດນັ້ນເປັນພະຍາດປາກເປື່ອຍລົງເລັບ ແລ້ວກະບໍ່ອະນຸຍາດໃຫ້ເຂົາເຈົ້າມາຊື້ມາຂາຍສັດຫັ້ນ ເພື່ອໄປບໍລິໂພກ ຫຼືວ່າເຄື່ອນຍ້າຍໄປທີ່ອື່ນ ນັ້ນແມ່ນສຳຄັນຫຼາຍ. ແລະ ອັນທີສອງມານີ້ ຊາວກະສິກອນຄວນເຮັດແນວໃດ? ຖ້າວ່າສັດເຫັນວ່າມັນມີອາການພະຍາດປາກເປື່ອຍລົງເລັບ ທຳອິດຕ້ອງໄປລາຍງານ, ຕ້ອງໄປລາຍງານໃຫ້ອຳນາດການປົກຄອງຢູ່ບ້ານນັ້ນຮູ້ ຫຼືວ່າໃຫ້ສັດຕະວະແພດບ້ານຢູ່ບ້ານນັ້ນຮູ້ ແລະ ສັດຕະວະແພດບ້ານກໍຕ້ອງໄປລາຍງານຕໍ່ຢູ່ແຂວງ ເພື່ອລົງມາກວດກາ ມັນເປັນພະຍາດປາກເປື່ອຍລົງເລັບແທ້ບໍ່. ບາດນີ້ໃນກໍລະນີທີ່ວ່າຢູ່ຄອບຄົວຂອງເຮົາເປັນພະຍາດປາກເປື່ອຍລົງເລັບ ເຫັນເປັນອາການພະຍາດປາກເປື່ອຍ ບໍ່ຄວນທີ່ຈະປ່ອຍສັດ ເພາະວ່າພະຍາດປາກເປື່ອຍລົງເລັບເປັນພະຍາດຕິດແປດຮ້າຍແຮງ. ຖ້າວ່າມັນຕິດແປດຮ້າຍແຮງ ເວລາເຮົາປ່ອຍງົວຄວາຍ ມັນຈະໄປສຳຜັດກັນເນາະ ກິນຫຍ້າຮ່ວມທົ່ງດຽວກັນ ຫຼືວ່າກິນນ້ຳວັງດຽວກັນ ມັນຈະເຮັດໃຫ້ແຜ່ພະຍາດໄປໄດ້ໄວ. ແລະ ອັນທີສອງມາ ເປັນຫຍັງບໍ່ຄວນຈະປ່ອຍ? ເພາະວ່າຖ້າວ່າສັດປ່ອຍໄປ ມັນກໍຊອກກິນຫຍ້າບໍ່ໄດ້. ເຮົາຕ້ອງຊອກຫາຫຍ້າມາໃຫ້ມັນກິນ, ເອົານ້ຳມາໃຫ້ມັນກິນ ເພາະມັນເຈັບປາກເດ້. ອັນທີສາມມາ ເຮົາຈະຕ້ອງຊອກເຟືອງເອົາມາໃຫ້ມັນນອນ ຫຼືວ່າໃຫ້ມັນຢຽບບ່ອນທີ່ວ່າແຫ້ງ, ເອົາໄວ້ບ່ອນແຫ້ງ. ອັນນີ້ແມ່ນສຳຄັນເນາະ. ຢູ່ໃນເມື່ອທ່ານຜູ້ຟັງຮູ້ແລ້ວວ່າ ເວລາສັດລ້ຽງຂອງປະຊາຊົນເຮົາເປັນພະຍາດປາກເປື່ອຍລົງເລັບ, ສິ່ງທີ່ຊາວກະສິກອນຄວນເຮັດກໍແມ່ນບໍ່ຄວນເຄື່ອນຍ້າຍ ແລະກະບໍ່ຂ້າສັດ. ອັນນີ້ພວກເຮົາຄວນລາຍງານໃຫ້ພາກສ່ວນກ່ຽວຂ້ອງຮັບຮູ້ໂດຍໄວ ເພື່ອຈະໄດ້ຊ່ວຍເຫຼືອທັນເວລາ. ແຕ່ວ່າໃນກໍລະນີທີ່ສັດລ້ຽງຂອງເຮົາຕິດເຊື້ອພະຍາດປາກເປື່ອຍລົງເລັບແລ້ວ, ອັນນີ້ເຮົາຢາກປິ່ນປົວດ້ວຍຕົນເອງເດ, ຈະເຮັດຄືແນວໃດ? ເລື່ອງນີ້ຫັ້ນ ທ່ານ ສີແສງ ຂຸນສີ ຮອງຫົວໜ້າກົມລ້ຽງສັດ ແລະ ການປະມົງ ກະຊວງກະສິກຳປ່າໄມ້ ຜູ້ຊ່ຽວຊານດ້ານການຮັກສາສຸຂະພາບສັດ ເວົ້າໃຫ້ຮູ້ວ່າ. ບັດນີ້ການປິ່ນປົວນີ້ ຖ້າຈະເວົ້າແລ້ວ ພະຍາດປາກເປື່ອຍລົງເລັບມັນເປັນເຊື້ອໄວຣັສ. ຄັນເຊື້ອໄວຣັສມັນບໍ່ສາມາດຊິປິ່ນປົວໄດ້. ສະນັ້ນມັນຕ້ອງອາໄສທີ່ວ່າມັນຕ້ອງສ້າງພູມຕ້ານທານເອງ ແລະ ແຕ່ວ່າພະຍາດໂຕນີ້ມັນເຮັດໃຫ້ປາກເປື່ອຍ ຕີນເປື່ອຍ. ສະນັ້ນເຮົາຕ້ອງປິ່ນປົວບໍ່ໃຫ້ມັນເປື່ອຍຫັ້ນ, ບໍ່ໃຫ້ປາກເປື່ອຍ, ບໍ່ໃຫ້ຕີນເປື່ອຍຫັ້ນ. ໜຶ່ງ ອັນທີ່ໃຊ້ດີກວ່າໝູ່ເບິດຢູ່ບ້ານເຮົາປັດຈຸບັນນີ້ແມ່ນເພິ່ນໃຊ້ຈຳພວກຫີນສົ້ມ, ອັນຫີນສົ້ມກໍໃຊ້ໄດ້, ແລ້ວກະພວກສົ້ມເປັນພວກໝາກເຟືອງບໍ ໝາກນາວບໍ, ອັນນີ້ຕ້ອງເອົາໄປຄັ້ນໃສ່ເກືອ, ເອົາໃສ່ເກືອ ແລ້ວຈັ່ງເອົາມາຮຸກບ່ອນທີ່ວ່າມັນເປັນບາດຢູ່ນຳປາກ. ອັນນີ້ແມ່ນປາກ ຕ້ອງເອົາຫີນສົ້ມ ໝາກນາວ ໝາກເຟືອງທີ່ສົ້ມ ເອົາໃສ່ເກືອຮຸກຢູ່ໃນປາກ ອະນາໄມມັນ. ບາດນີ້ຢູ່ຕີນ ມັນຈະເປັນຢູ່ໃນຕີນ ຢູ່ໃນເລັບຕີນຂອງມັນ ມັນຈະເໝັນ. ອັນນັ້ນແມ່ນວ່າດີທີ່ສຸດແມ່ນໃຫ້ເອົາເປືອກດູ່ ເປືອກເຄັ່ງມາຂ້ຽວ. ຫຼັງຈາກຂ້ຽວແລ້ວເອົາໃສ່ສະແລັງທຳມະດາເຮົານີ້ນະ ດູດສະແລັງສັກຢານີ້ນະ ສີດເຂົ້າຫວ່າງທີ່ມັນເປັນຫຼືບທີ່ວ່າມັນຢູ່ຫວ່າງເລັບມັນຫັ້ນ ມັນຈະເຮັດໃຫ້ມັນດີໄວ. ສ່ວນຢາຫຼວງນີ້ມີບາງທ້ອງຖິ່ນຫັ້ນ ໂດຍສະເພາະແມ່ນງົວນ້ອຍ ຄວາຍນ້ອຍນີ້ ເພື່ອບໍ່ໃຫ້ມັນຕາຍຫັ້ນ ແມ່ນໃຊ້ຢາພວກຢາຕ້ານເຊື້ອ ແລະກໍໃຊ້ຢາທີ່ເຂົາປົວໂລກຜິວໜັງ ຄືພວກໄອເວີເມັກຕິນ ກໍສາມາດຊ່ວຍໄດ້ເນາະ ເຮັດໃຫ້ແຜບາດມັນທີ່ມັນເປື່ອຍຫັ້ນດີໄວຂຶ້ນ. ພິເສດທີ່ສຸດນະ ເຮົາຕ້ອງເອົາງົວຄວາຍໄວ້ບ່ອນທີ່ ບໍ່ແມ່ນຢູ່ໃນຂີ້ຕົມວ່າຊັ້ນຊະ, ຢູ່ບ່ອນບໍ່ເປິເປື້ອນ ບ່ອນແຫ້ງເນາະ, ເອົາເຟືອງເອົາຫຍັງມາໃສ່ ມັນຈະດີໄວຂຶ້ນ. ຫຼັງຈາກກ່ອນມັນຕິດນີ້ນະ, ຫຼັງຈາກມັນຕິດແລ້ວນີ້ ຖ້າວ່າເຮົາເອົາໃຈໃສ່ປົວມັນນີ້ ບໍ່ເກີນອາທິດໜຶ່ງມັນຈະດີ, ບໍ່ເກີນອາທິດໜຶ່ງມັນຈະດີ. ແນະນຳບໍ່ຢາກໃຫ້ເອີ້ນພະນັກງານສັດຕະວະແພດບ້ານ ຫຼືວ່າເອີ້ນພະນັກງານເມືອງ ເອີ້ນເຈົ້າໜ້າທີ່ມາປົວໃຫ້. ເພາະວ່າແມ່ນຫຍັງ? ການເອົາຜູ້ອື່ນມາປົວໃຫ້ຫັ້ນເນາະ ເພາະວ່າເພິ່ນຈະໜີໄປບ່ອນອື່ນເດ້, ເພິ່ນຈະອອກປົວແລ້ວ ເພິ່ນຈະຍ້າຍໄປບ່ອນອື່ນ ຍ້າຍໄປອື່ນ, ມີໂອກາດເຮັດໃຫ້ພະຍາດນີ້ແຜ່ໄປກວ້າງກວ່າ ຍ້ອນເຈົ້າໜ້າທີ່ທີ່ມາປົວສັດໃຫ້ເຮົາຫັ້ນ. ຖ້າວ່າເຮົາປົວເອງ ເຮົາເຮັດເອງ ເຮົານີ້ບໍລິບັດເອງ ໜຶ່ງ ແລ້ວກໍບໍ່ໄດ້ເສຍເງິນຄ່າປິ່ນປົວ, ສອງມາແລ້ວກໍແມ່ນເຮັດໃຫ້ຄວາມສ່ຽງຕໍ່ການແຜ່ເຊື້ອອອກໄປສູ່ວົງກວ້າງຫັ້ນມີໜ້ອຍ. ອີງໃສ່ບົດຮຽນຂອງຂ້າພະເຈົ້າແລ້ວ ສ່ວນຫຼວງຫຼາຍລະແມ່ນໃຫ້ສັດຕະວະແພດບ້ານເຮົາມາປົວໃຫ້, ແລ້ວເພິ່ນກໍເວົ້າເລື່ອງຄວາມປອດໄພທາງດ້ານຊີວະວິທະຍາ. ເພິ່ນມາວ່າ ຄັນແມ່ນເພິ່ນປະຕິບັດໄດ້ ແບບປ່ຽນເຄື່ອງໃໝ່ ລ້າງລົດລ້າງລາງກໍຊິດີຢູ່ດອກ, ແຕ່ວ່າສ່ວນຫຼາຍແມ່ນປົວແລ້ວເພິ່ນກໍປືດໄປໂລດເດ້ເນາະ. ສະນັ້ນເຮັດໃຫ້ມີໂອກາດສ່ຽງໃນການແຜ່ເຊື້ອອອກໄປສູ່ວົງກວ້າງ, ໄປຕິດສູ່ບ້ານອື່ນ, ໃສ່ງົວໂຕອື່ນໄດ້ໄວຂຶ້ນ. ທີ່ທ່ານໄດ້ຟັງຜ່ານໄປແລ້ວນັ້ນ ແມ່ນສຽງສຳພາດຂອງທ່ານ ສີແສງ ຂຸນສີ ຮອງຫົວໜ້າກົມລ້ຽງສັດ ແລະ ການປະມົງ ກະຊວງກະສິກຳ ແລະ ປ່າໄມ້, ຜູ້ຊ່ຽວຊານດ້ານການຮັກສາສຸຂະພາບສັດ, ເຊິ່ງໄດ້ຊີ້ແຈງໃຫ້ຮູ້ວ່າ ພະຍາດພະຍຸສັດທີ່ລະບາດຢູ່ປະເທດເຮົານັ້ນ ໂດຍສະເພາະໃນຝູງສັດໃຫຍ່ ສ່ວນຫຼາຍແມ່ນພະຍາດປາກເປື່ອຍລົງເລັບ, ຕະຫຼອດຮອດຂໍ້ຫ້າມທີ່ຄວນເຮັດ ແລະ ບໍ່ຄວນເຮັດ, ພ້ອມທັງການປິ່ນປົວສັດລ້ຽງທີ່ເປັນພະຍາດດ້ວຍຕົນເອງໃນເບື້ອງຕົ້ນ, ເຊິ່ງທັງໝົດນັ້ນພວກເຮົາສາມາດເຮັດໄດ້. ການສ້າງຮາກຖານ ແລະ ພັດທະນາຊົນນະບົດຮອບດ້ານ ຕິດພັນກັບການບູລະນະກົງຈັກຂັ້ນສູນກາງ ແລະ ການປະຕິບັດທິດນຳ, ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງບ້ານເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ. ສະນັ້ນ, ພວກເຮົາຕ້ອງເພີ່ມຈຳນວນພະນັກງານໃຫ້ທ້ອງຖິ່ນ, ໂດຍສະເພາະແມ່ນຂັ້ນເມືອງ ແລະ ຂັ້ນບ້ານ, ໄປຄຽງຄູ່ກັບການເລັ່ງທວງໃຫ້ບັນດາກະຊວງ, ອົງການອ້ອມຂ້າງສູນກາງ ຕ້ອງເດັດດ່ຽວຫັນປ່ຽນຈິນຕະນາການ ແລະ ແບບແຜນວິທີເຮັດວຽກ. ຍຸງ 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 ຍຸງຮ້າຍກວ່າເສືອຕັ້ງພັນເທື່ອ. ເສືອກັດຄົນຕາຍປີໜຶ່ງບໍ່ເທົ່າໃດຄົນ, ແຕ່ຍຸງກັດຄົນແລ້ວເຮັດໃຫ້ຄົນກາຍເປັນໄຂ້ຕາຍປີໜຶ່ງຫຼາຍພັນຄົນ. ທຸກຄົນຕ້ອງທຳລາຍດັບສູນຍຸງໃຫ້ໝົດສິ້ນໄປແຕ່ມື້ນີ້ຊະ, ເພື່ອສຸຂະພາບຂອງໝົດທຸກຄົນ. ສືບຕໍ່ຫັນລົງຮາກຖານຢ່າງແຂງແຮງ ເພື່ອກໍ່ສ້າງຮາກຖານການເມືອງໃຫ້ໜັກແໜ້ນ, ຕິດພັນກັບການພັດທະນາຊົນນະບົດຮອບດ້ານ, ໂດຍຖືເອົາການລົບລ້າງຄວາມທຸກຍາກເປັນໃຈກາງ, ເສີມຂະຫຍາຍສິດເປັນເຈົ້າ ແລະ ປະຊາທິປະໄຕປະຊາຊົນບັນດາເຜົ່າ, ສ້າງເງື່ອນໄຂໃຫ້ປະຊາຊົນບັນດາເຜົ່າ, ສ້າງເງື່ອນໄຂໃຫ້ປະຊາຊົນເຂົ້າຮ່ວມການປັບປຸງ ແລະ ກໍ່ສ້າງອຳນາດລັດ ຕາມທີ່ໄດ້ກຳນົດໄວ້ໃນລັດຖະທຳມະນູນ ແລະ ກົດໝາຍ. ດິນລາວມີຄວາມຮົ່ມເຢັນ. ຄຳນັບ ແລະ ຊົມເຊີຍກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 10 ຂອງພັກປະຊາຊົນປະຕິວັດລາວ. ລົ້ມລຸກຄຸກຄານຕັ້ງຫຼາຍຮ້ອຍປີ ເລືອດຫຼັ່ງອາບທໍລະນີ. ວັນນີ້ຊາດລາວຈຶ່ງໄດ້ປົດປ່ອຍ. ບັດນີ້ຊຳເໜືອເປັນໜ່ວຍແກ້ວ ດວງປະເສີດເມືອງລາວເດນາ. ຫຼຽວເບິ່ງຫ້ອງເສີທົ່ວແດນດິນດາວ ການສ້າງຮາກຖານການເມືອງ ແລະ ພັດທະນາຊົນນະບົດຮອບດ້ານ ແມ່ນການສະແດງອອກເຖິງການເດີນຕາມແນວທາງມະຫາຊົນ ແລະ ຍຶດຖືແບບແຜນອັນເປັນມູນເຊື້ອຂອງພັກເຮົາ, ນັ້ນຄື ແບບແຜນຕິດແທດກັບປະຊາຊົນ, ຮ່ວມສຸກຮ່ວມທຸກກັບປະຊາຊົນ ແລະ ເຮັດທຸກສິ່ງທຸກຢ່າງເພື່ອຜົນປະໂຫຍດຂອງປະຊາຊົນ. ນ້ຳປະປາໄຟຟ້າໃຫ້ປະໂຫຍດ, ຈະໃຫ້ໂທດຫາກນຳໃຊ້ບໍ່ເປັນຜົນ. ແຕ່ລະຄົນຈົ່ງຊ່ວຍກັນປະຢັດ ເພື່ອຊ່ວຍລັດຊ່ວຍຊາດພັດທະນາ. ຈົ່ງຊ່ວຍກັນປະຢັດແຕ່ວັນນີ້ ເພື່ອເສດຖະກິດທີ່ດີໃນວັນໜ້າ. ໂອ້ຍ ຄືວ່າຍຸງຫຼາຍແທ້ສ່ຽວເຮືອນໂຕນີ້. ເບິ່ງດູ ມີແຕ່ຍຸງຫຼາຍ. ບໍ່ຢ້ານເປັນໄຂ້ເລືອດອອກຫວາ? ບໍ່ເປັນຫຍັງດອກນາ, ຍຸງມັນມາກໍຕົບມັນຊັ້ນຕົວະ. ປະໝາດບໍ່ໄດ້ໃດ໋. ເບິ່ງດູ ຄຸຍນ້ຳໄຫນ້ຳກໍບໍ່ມີຝາປິດ, ນ້ຳຂັງຢູ່ກະໂປະກະປ໋ອງ, ຫຍ້າຂຶ້ນເຕັມກໍບໍ່ຖາກບໍ່ຖາງ. ແບບນີ້ຍຸງລາຍມັນກໍຫົວຍ່າມໆແລ້ວ. ໂຕຊິລ້ຽງຍຸງລາຍໄວ້ຂ້າໂຕເອງຫວາສ່ຽວ? ຢ່າເວົ້າແນວນັ້ນເທາະ, ເຮົາມັນບໍ່ມີເວລາ. ມັນຊິເສຍເວລາຫຼາຍປານໃດ? ໂຕຕ້ອງເຮັດອະນາໄມບໍ່ໃຫ້ມັນຮົກເຮື້ອ, ກະໂປະກະປ໋ອງ, ສິ່ງໃດທີ່ມັນມີນ້ຳຂັງກໍຕ້ອງກຳຈັດບໍ່ໃຫ້ມັນມີ, ຄຸຍນ້ຳໄຫນ້ຳກໍຕ້ອງມີຝາປິດ, ບໍ່ໃຫ້ຍຸງມາໄຂ່ໃສ່, ບໍ່ໃຫ້ເປັນແຫຼ່ງແຜ່ພັນຂອງຍຸງ. ໂຕຮູ້ບໍ່? ຍຸງລາຍເປັນພາຫະນຳເຊື້ອພະຍາດໄຂ້ເລືອດອອກມາສູ່ຄົນເຮົາໃດ໋. ຮູ້ຢູ່. ຮູ້ຄືປ່ອຍໃຫ້ເປັນແບບນີ້ຊັ້ນນະ? ເອີ ເຮົາຊິຈັດການເຮັດອະນາໄມດຽວນີ້ລະ. ຈົ່ງພ້ອມກັນກຳຈັດແຫຼ່ງແຜ່ພັນຂອງຍຸງລາຍແຕ່ດຽວນີ້. ບໍ່ມີຍຸງລາຍກໍບໍ່ມີໄຂ້ເລືອດອອກ. ທ່ານຜູ້ຟັງ, ສຳລັບວຽກງານພັດທະນາຊົນນະບົດໃໝ່ ຢູ່ໃນຂໍ້ທີ 2 ລອແມງເນາະ ຂອງການພັດທະນາຊົນນະບົດໃໝ່ ທີ່ໄດ້ຊີ້ອອກວ່າ ຊາວກະສິກອນເປັນເຈົ້າການສ້າງຄອບຄົວ, ບ້ານແບບຢ່າງ ແລະ ສ້າງວັດທະນະທຳທາງດ້ານຈິດໃຈຢູ່ຊົນນະບົດ. ໃນຊ່ວງປີຜ່ານມາຫັ້ນ, ຂະບວນການກໍ່ສ້າງຮາກຖານແມ່ນປະຕິບັດທິດນຳສາມສ້າງ, ຂະແໜງການຈຳນວນໜຶ່ງກໍແມ່ນໄດ້ກຳນົດມາດຖານການສ້າງຄອບຄົວ, ສ້າງບ້ານຕົວແບບຂອງຂະແໜງການ ແລະ ມອບໃຫ້ທ້ອງຖິ່ນຊີ້ນຳປະຕິບັດຕົວຈິງ. ບັນດາເນື້ອໃນນີ້ກໍໄດ້ເຂົ້າສູ່ຊີວິດຕົວຈິງຂອງປະຊາຊົນ, ໂດຍສະເພາະກໍແມ່ນຊາວກະສິກອນນີ້ແຫຼະ. ຈາກນັ້ນ, ການປະກາດຮັບຮອງເອົາຄອບຄົວ ແລະ ບ້ານຕົວແບບດ້ານຕ່າງໆ ໄດ້ກາຍເປັນຂະບວນຟົດຟື້ນໃນທົ່ວປະເທດ. ຕັ້ງແຕ່ວ່າຢູ່ບ່ອນໃດມີການນຳພາດີ, ຂະບວນການນັ້ນກໍເກີດຂຶ້ນຫຼາຍ ທັງດ້ານປະລິມານ ແລະ ຄຸນນະພາບ. ແລະ ຊີວິດວັດທະນະທຳດ້ານຈິດໃຈຢູ່ຊົນນະບົດ, ທ່ານຜູ້ຟັງ, ແມ່ນການເຄື່ອນໄຫວທາງດ້ານຈິດໃຈຂອງປະຊາກອນຢູ່ຊົນນະບົດ, ເຊິ່ງຕົ້ນຕໍກໍແມ່ນຊາວກະສິກອນ. ຊີວິດວັດທະນະທຳດ້ານຈິດໃຈຢູ່ຊົນນະບົດປະກອບດ້ວຍ ຮີດຄອງປະເພນີ, ບຸນງານຕ່າງໆ, ແບບດຳລົງຊີວິດ, ການພົວພັນສັງຄົມລະຫວ່າງຄົນກັບຄົນ, ວິທີຄິດ, ຈິນຕະນາການ, ການເຄື່ອນໄຫວດ້ານວັດທະນະທຳ ແລະ ສິລະປະວັນນະຄະດີຂອງທ້ອງຖິ່ນ. ການພົວພັນລະຫວ່າງຄົນຊາວໄຮ່ຊາວນາ ແມ່ນການພົວພັນທີ່ຈິງໃຈ, ຮັກແພງ, ຊ່ວຍເຫຼືອເກື້ອກູນເຊິ່ງກັນແລະກັນ ແລະ ໃຫ້ຄວາມນັບຖືຕໍ່ກັນ. ຄອບຄົວໜຶ່ງມີວຽກງານ, ໝົດບ້ານຊ່ວຍເຫຼືອກັນ. ຜູ້ອາຍຸນ້ອຍໃຫ້ຄວາມເຄົາລົບຕໍ່ຜູ້ອາວຸໂສກວ່າ. ສິ່ງເຫຼົ່ານີ້ຕ້ອງໄດ້ປົກປັກຮັກສາ ແລະ ເສີມຂະຫຍາຍດ້ານຕັ້ງໜ້າ ເພື່ອຊ່ວຍເຫຼືອເຊິ່ງກັນແລະກັນ ຢູ່ໃນດ້ານການພັດທະນາເສດຖະກິດສັງຄົມ, ສ້າງບ້ານໃຫ້ອຸດົມຮັ່ງມີ ແລະ ກາຍເປັນບ້ານວັດທະນະທຳ. ແລະ ການພັດທະນາຊົນນະບົດກໍຕ້ອງຮັບປະກັນປົກປັກຮັກສາຄຸນຄ່າທາງດ້ານວັດທະນະທຳ ເປັນເນື້ອໃນອັນໜຶ່ງຂອງການພັດທະນາຊົນນະບົດໃນປະເທດເຮົາ ເພື່ອສ້າງໃຫ້ໄດ້ຊີວິດວັດທະນະທຳອັນດີງາມ ແລະ ການຟື້ນຟູປົກປັກຮັກສາຄຸນຄ່າທາງດ້ານວັດທະນະທຳ ເຊັ່ນ ພິທີກຳ, ງານບຸນຕ່າງໆ, ການເຄື່ອນໄຫວດ້ານສິລະປະວັນນະຄະດີ ທີ່ເປັນມູນເຊື້ອ ເຊັ່ນວ່າ ແບບຂັບລຳທ້ອງຖິ່ນຊົນເຜົ່າ, ແບບຟ້ອນ, ເຄື່ອງດົນຕີພື້ນເມືອງ, ອ່ານໜັງສື, ກໍຕ້ອງແມ່ນການສະແດງອອກບັນຍາກາດຂອງຄົນຊົນນະບົດ. ໃນເວລາໃດ ຫາກວ່າຂະບວນການນີ້ເກີດຂຶ້ນຢ່າງຕັ້ງໜ້າ ແລະ ໄດ້ຮັບການເຂົ້າຮ່ວມຢ່າງພ້ອມພຽງຂອງມວນຊົນແລ້ວ, ຈຶ່ງຈະສາມາດປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອນີ້ໄວ້ຢ່າງຍາວນານ. ທ່ານຜູ້ຟັງທີ່ເຄົາລົບ, ທີ່ທ່ານຟັງຜ່ານໄປນັ້ນ ແມ່ນວຽກງານພັດທະນາຊົນນະບົດໃໝ່, ເຊິ່ງຢູ່ໃນພາກທີ 2 ຊາວກະສິກອນມີບົດບາດສຳຄັນທີ່ສຸດໃນການສ້າງຊົນນະບົດໃໝ່, ເຊິ່ງວ່າຊາວກະສິກອນເປັນເຈົ້າການໃນການສ້າງຄອບຄົວບ້ານແບບຢ່າງ ແລະ ສ້າງບ້ານວັດທະນະທຳທາງດ້ານຈິດໃຈຢູ່ໃນຊົນນະບົດ. ເຈົ້າ, ນອກຈາກນີ້ທ່ານກໍຍັງໄດ້ຟັງສຽງຂອງທ່ານ ສີແສງ ຄຸນສີ ຮອງຫົວໜ້າກົມລ້ຽງສັດ ແລະ ການປະມົງ ກະຊວງກະສິກຳປ່າໄມ້, ຜູ້ຊ່ຽວຊານດ້ານການຮັກສາສຸຂະພາບສັດ, ເພິ່ນກໍໄດ້ເວົ້າໃຫ້ຮູ້ເນາະ ກ່ຽວກັບເລື່ອງຂອງສະພາບການລະບາດຂອງພະຍຸພະຍາດສັດຢູ່ປະເທດເຮົາໃນປັດຈຸບັນນີ້. ແລະ ນອກຈາກນີ້ຫັ້ນ ຊາວກະສິກອນທ່ານໃດຜູ້ທີ່ວ່າລ້ຽງສັດໃຫຍ່ ຫາກວ່າມີບັນຫາພະຍາດພະຍຸສັດເກີດຂຶ້ນ ໂດຍສະເພາະກໍແມ່ນພະຍາດປາກເປື່ອຍລົງເລັບ, ອັນນີ້ພວກເຮົາຈະມີວິທີປິ່ນປົວດ້ວຍຕົນເອງນັ້ນ ຈະຕ້ອງປະຕິບັດຄືແນວໃດ? ທ່ານ ສີແສງ ຄຸນສີ ເພິ່ນກໍໄດ້ອະທິບາຍໄປແລ້ວ, ຫວັງວ່າຄົງຈະໃຫ້ຄວາມຮູ້ແກ່ຊາວກະສິກອນພວກເຮົາຫຼາຍສົມຄວນ. ທ່ານຜູ້ຟັງທີ່ເຄົາລົບ, ມາຮອດນີ້ ເວລາໃນລາຍການເພື່ອຊາວກະສິກອນກໍໃກ້ຈະໝົດແລ້ວ. ຂອບໃຈທຸກໆທ່ານທີ່ຕິດຕາມຮັບຟັງ. ທ່ານສາມາດຮັບຟັງລາຍການນີ້ໄດ້ໃໝ່ທຸກໆວັນເສົາ ແລະ ວັນອາທິດ ເວລາ 17 ໂມງ 30 ນາທີ ຫາ 18 ໂມງ ທາງວິທະຍຸກະຈາຍສຽງແຫ່ງຊາດລາວ ຢູ່ໃນລະບົບ AM ຄື້ນກາງ 567 ກິໂລເຮີດ, ຄື້ນສັ້ນ 6130 ກິໂລເຮີດ. ມື້ນີ້ເວລາໝົດແລ້ວ, ຖາວອນ ອິນທະສອນ ແລະ ສົມບັດ ໄພສີ ດຳເນີນລາຍການສູ່ທ່ານຟັງ. ອາທິດໜ້າພົບກັນໃໝ່. ສຳລັບມື້ນີ້ ສະບາຍດີ. ແຜ່ນດິນຊຽງຂວາງງາມແທ້ນາ ພູຜາປ່າແປ ລົມພັດແປໂກນດິນ ສະອອນແທ້ເນາະເຂດໂປດປອຍ ນົກຕ່າງລໍສົ່ງສຽງ ສຳນຽງສຽງຫວານຈ້ອຍໆ ເຖິງວ່າຕົວເຈົ້ານ້ອຍ ນົກນ້ອຍກໍວ່າສຽງງາມ ຢູ່ແດນຊຽງຂວາງ ຄືຄື້ນແທ້ສຽງແຄນແລ່ນແຕ່ ເປັນສຽງແຄນເຜີຍແຜ່ ໄຊຊະນະປະຊາຊົນລາວ ໃຕ້ຟ້າທົ່ງໄຮ່ ເພີ່ມຫຼາຍສີສັນກວ່າເກົ່າ ທັງທຳນອງຄຳເວົ້າ ເຊື່ອມເຂົ້າເໝືອນຄົນຄົນດຽວ ພູມພາກຊຽງຂວາງ ສົນເຫຼືອຫຼາຍໃນພົງພະນາ ມີທັງທານທາລາ ບໍ່ນ້ຳໃສໄຫຼລ່ອງລິນທຸກຖິ່ນບໍ່ຂາດ ໂອ້ ຊຽງຂວາງ ແດນເມືອງເຫຼືອຫຼາຍເຊື້ອວົງຍາດ ນ້ຳໃຈຮັກຊາດ ໃສສະອາດເໝືອນດັ່ງດວງດາວ ຂົງເຂດຊຽງຂວາງ ອຸດົມຫຼາຍໃສ່ໃຈເມືອງພວນ ສາບໃນດິນສົມບູນ ເກື້ອກູນລ້ຽງຄຽງຄູ່ສູ່ຄຳ ຕັ້ງແມ່ນແດນເຮົາແລ້ວ ດັ່ງແກ້ວມະນີລະລຳ ຍ້ອນປະຊາສັງທຳ ສູ່ຄຳເມືອງຊຽງຂວາງເອີຍ. ພູມພາບຊຽງຂວາງ ສົນເຫຼືອຫຼາຍໃນພົງພະນາ ມີທັງທານທາລາ ບໍ່ນ້ຳໃສໄຫຼລ່ອງລິນທຸກຖິ່ນບໍ່ຂາດ ໂອ້ ຊຽງຂວາງ ແດນເມືອງເໜືອຫຼາຍເຊື້ອວົງຍາດ ນ້ຳໃຈຮັກຊາດ ໃສສະອາດເໝືອນດັ່ງດວງດາວ ຂົງເຂດຊຽງຂວາງ ອຸດົມຫຼາຍໃສ່ໃຈເມືອງພວນ ສາບໃນດິນສົມບູນ ເກື້ອກູນລ້ຽງຄຽງຄູ່ສູ່ຄຳ ຕັ້ງແມ່ນແດນເຮົາແລ້ວ ດັ່ງແກ້ວມະນີເລີດລ້ຳ ຍ້ອນປະຊາສ້າງທຳ ສູ່ຄຳເມືອງຊຽງຂວາງລາວ.